ຕັກແບນ ເບື້ອງຊ້າຍກໍຄືລາວແກນປະສັກກະໂລກໜຶ່ງ ຢູ່ທາງເບື້ອງຊ້າຍ. ໂດຍ. ອອກ ອອກມາແລ້ວ ອອກມາແລ້ວ ທ່ານຜູ້ຊົມທີ່ເຄົາລົບ ມາເບິ່ງວ່າຄືເປັນຄູ່ທີສີ່ໃນຮອບທີສາມ ວ່າແມ່ນໃຜຈະຢູ່ ແມ່ນໃຜຈະໄປ. ມາເບິ່ງວ່າເຮືອຊ່ວງ ເຮືອຢູ່ທາງເບື້ອງຊ້າຍ ໃນນາມເຮືອຊ່ວງສັງຄະໂລກໜຶ່ງ ຢູ່ທາງເບື້ອງຊ້າຍ ພົບກັບເມືອງຊຽງເງິນ ຢູ່ທາງເບື້ອງຂວາ ຊາວໜຸ່ມປາກແຮດ ຊາວໜຸ່ມປາກແວດ. ມາເບິ່ງວ່າແມ່ນໃຜຈະນຳ ແມ່ນໃຜຈະຕາມ ແມ່ນໃຜຈະຈັດອັນດັບທີ່ ແມ່ນໃຜຈະຢູ່ ແມ່ນໃຜຈະໄປຕໍ່ ບໍ່ຮູ້ ກໍຍັງສະເໝີກັນຢູ່ ຍັງສະເໝີກັນຢູ່ ບໍ່ຮູ້ໃຜຈະຢູ່ໃຜຈະໄປ. ເອົາແລ້ວ ຈະເປັນຈັ່ງໃດ ພີ່ນ້ອງເຮົາມາຕິດຕາມນຳກັນວ່າຈະເປັນຈັ່ງໃດ ເພາະວ່າຕອນນີ້ສາວຊຽງເງິນ ສາວເມືອງຊຽງເງິນກໍອົກຫັກຈາກບ່າວສັງຄະໂລກມາເທື່ອໜຶ່ງແລ້ວ. ບັດນີ້ເພິ່ນວ່າໂຄຈອນມາຫັກບ່າວສັງຄະໂລກອີກລຳໜຶ່ງ ກໍຄືບ້ານສັງຄະໂລກໜຶ່ງ ວ່າຈະເປັນຈັ່ງໃດ ວ່າຕອນນີ້ສາວຊຽງເງິນເລີ່ມຈະຕີແຮງແຊງໜີຈາກສັງຄະໂລກແລ້ວ ພີ່ນ້ອງເອີຍ. ຈະຕີແຮງແຊງໜີຈາກສັງຄະໂລກໄດ້ຫຼືບໍ່ໄດ້ ເມືອງຊຽງເງິນ ຊາວໜຸ່ມບ້ານປາກແວດຢູ່ຟາກເບື້ອງຂວາ ຖ້າມັກເຮືອຊ່ວງບ້ານສັງຄະໂລກໜຶ່ງ ຕ້ອງເຊຍເບື້ອງຊ້າຍ ພໍ່ແມ່ພີ່ນ້ອງປ້ອງປາຍ. ຕອນນີ້ກຳລັງຈູ້ຈີ້ສູສີ ເບິ່ງຕາມສາຍຕາດີໆ ຕອນນີ້ຢູ່ຟາກເບື້ອງຊ້າຍ ບ້ານສັງຄະໂລກໜຶ່ງ ບ້ານສັງຄະໂລກໜຶ່ງ ນຳມາ ນຳມາ ສ່ວນວ່າເມືອງຊຽງເງິນ ໜີ ໜີຢ່າງດຽວລະເວີຍ. ແບບນີ້ໂອກາດທີ່ສາວຊຽງເງິນຈະຫັກອົກຜູ້ບ່າວສັງຄະໂລກຄືນກໍມີຫຼາຍ ເພາະວ່າລຳມາຫຼຸດລຳແລ້ວ. ຕອນນີ້ຊຽງເງິນໜີ ໃນນາມຂອງຊາວໜຸ່ມບ້ານປາກແວດ ຕີແຮງແຊງໜີອອກມາ ຕີແຮງແຊງໜີອອກມາ. ສ່ວນອີກລຳໜຶ່ງ ໃນນາມຂອງສັງຄະໂລກລາວແກັດ ສັງຄະໂລກລາວແກັດ ມາພາໂຊກ ຕີແຮງແຊງຈີ້ ຕີແຮງແຊງຈີ້ ເຊຍຫຍັງກໍເຊຍໄປ ເຊຍຫຍັງກໍເຊຍໄປ ພາຍແບບແປັດໆ ແປັດໆ ແປັດໆ ສັງຄະໂລກພາຍແບບແປັດໆ ຈະທັນຫຼືບໍ່ທັນ? ໂອ້ ຈະທັນຫຼືບໍ່ທັນ ຈະທັນຫຼືບໍ່ທັນ ມາເບິ່ງກັນວ່າຕອນນີ້ສຳລັບເມືອງຊຽງເງິນ ຊາວໜຸ່ມບ້ານປາກແວດຢູ່ທາງເບື້ອງຂວາ ຕອນທາງເບື້ອງຂວາ ພະຍາຍາມທີ່ຈະໜີໂຕຫ່າງ ໜີ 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 ທາງວັນ ທາງແກັດ ລາວແກັດບ້ານສັງຄະໂລກໜຶ່ງ ວ່າຈັ່ງໃດ ອົກຫັກກະຢ່າ ຕອນນີ້ມີນ້ຳບົກໆລໍຖ້າຢູ່ ມາເບິ່ງກັນວ່າຕອນນີ້ລາວແກັດບ້ານສັງຄະໂລກຈະນຳທັນຫຼືບໍ່ທັນ? ທັນຫຼືບໍ່ທັນ? ໄລຍະການແຂ່ງຂັນຍັງຍາວໄກ ຕ່າງຄົນຕ່າງພາຍ ຕ່າງຄົນຕ່າງບຽດ ຕ່າງສຽດ ຕ່າງສີ ໜີກັນຍັງບໍ່ອອກ ບອກຍັງບໍ່ຖືກວ່າແມ່ນໃຜຈະຢູ່ໃຜຈະໄປ. ມາເບິ່ງວ່າສັງຄະໂລກຢູ່ທາງເບື້ອງຊ້າຍ ຈະໜີໄດ້ຕະຫຼອດປອດໄພ ຫຼືວ່າຈະເປັນຊາວໜຸ່ມຈາກເມືອງຊຽງເງິນ ຈາກເມືອງຊຽງເງິນຢູ່ທາງເບື້ອງຂວາ ເລີ່ມພະຍາຍາມຢີ້ຕີແຊງ ນຳມາແລ້ວພີ່ນ້ອງເອີຍ. ເອົາແລ້ວ ຈະເປັນຈັ່ງໃດ ຕອນນີ້ລາວແກັດສັງຄະໂລກ ສັງຄະໂລກໜຶ່ງ ສັງຄະໂລກໜຶ່ງ ວ່າຈະເປັນຈັ່ງໃດພີ່ນ້ອງເອີຍ. ເພາະເຮົາມາເບິ່ງນຳກັນຕອນນີ້ ຕອນນີ້ເມືອງຊຽງເງິນ ຊາວໜຸ່ມບ້ານປາກແວດ ເລີ່ມຈະຕີແຮງແຊງໜີ ຕີແຊງແຊງໜີແບບສະບາຍໆແລ້ວ ວ່າຈະເປັນຈັ່ງໃດ. ເອົາ ສັງຄະໂລກໜຶ່ງ ນາຍຫົວໂຍມ ສັງນັກສີພາຍເຈົ້າແລ້ວພີ່ນ້ອງເອີຍ. ຕອນນີ້ສັງຄະໂລກຕີແຮງ ຕີແຮງແຊງຈີ້ ຕີແຮງແຊງຈີ້ ສ່ວນອີກລຳໜຶ່ງ ຊາວໜຸ່ມບ້ານປາກແວດ ຕົວແທນຈາກເມືອງຊຽງເງິນ ກົ້ມໜ້າກົ້ມຕາ ກົ້ມໄປພາຍ ກົ້ມໄປພາຍ ຈ້ວງຍາວໆ ສາວເລິກໆ ຍົກຍາວໆ ສາວເລິກໆ ກົດມາ ຕີແຮງແຊງໜີມາ. ມາເບິ່ງກັນວ່າອີກລຳໜຶ່ງໃນນາມຂອງມາພາໂຊກ ມາພາໂຊກ ຫຼືວ່າສັງຄະໂລກລາວແກັດ ຕີແຮງແຊງຈີ້ ຈະທັນຫຼືບໍ່ທັນ? ໂອ້ຍ ເອົາລະພີ່ນ້ອງເອີຍ ເອົາລະພີ່ນ້ອງເອີຍ ສຳລັບຕອນນີ້ມາເບິ່ງກັນວ່າ ມາເບິ່ງກັນວ່າຢູ່ທາງເບື້ອງຂວາ ເມືອງຊຽງເງິນ ເມືອງປາກແວດ ຢູ່ທາງເບື້ອງຂວາ ພະຍາຍາມຕີແຮງແຊງໜີ ພະຍາຍາມຕີແຮງແຊງໜີ ພະຍາຍາມຕີໂຕຫ່າງ ຫ່າງ ຫ່າງ ອີກຮ້ອຍແມັດສຸດທ້າຍ ອີກຮ້ອຍແມັດສຸດທ້າຍ ຕອນນີ້ເມືອງຊຽງເງິນ ວ່າຈະໄດ້ 50 ແມັດຈະເຂົ້າເສັ້ນໄຊ ເບິ່ງຕາມສາຍຕາ ຕອນນີ້ຢູ່ຟາກເບື້ອງຂວາ ໃນນາມເມືອງຊຽງເງິນ ຊາວໜຸ່ມບ້ານປາກແວດໜີ ຊາວໜຸ່ມບ້ານປາກແວດໜີ ສ່ວນວ່າເຮືອຊ່ວງບ້ານສັງຄະໂລກຈີ້ ບ້ານສັງຄະໂລກຈີ້ ແລະກໍວາງໃບພາຍປ່ອຍເຮືອໄຫຼເຂົ້າເສັ້ນໄຊ. ໜ້າຈະບໍ່ມີບັນຫາສຳລັບເຮືອຊ່ວງເມືອງຊຽງເງິນ ຊາວໜຸ່ມບ້ານປາກແວດເຈົ້າ. ເຈົ້າ ກໍຖືວ່າ